ສະບາຍດີ, ມື້ນີ້ຈະມາສອນການປ້ອນຂໍ້ມູນລາຍບຸກຄົນຕື່ມ. ມື້ນີ້ຈະມາສອນການປ້ອນຂໍ້ມູນສັກຢາ. ເມື່ອວານນີ້ໄດ້ເວົ້າເລື່ອງການປ້ອນຂໍ້ມູນກ່ຽວກັບການເກີດ ແລະ ຂັ້ນຕອນຕໍ່ໄປແມ່ນເຂົ້າ ຄືແອັບຄືເກົ່າ, ເຂົ້າໄປຫາປຸ່ມສີ່ຫຼ່ຽມນີ້ ແລ້ວມາເລືອກເອົາ iCapture ແລ້ວຕໍ່ໄປແມ່ນໃຫ້ມາເຂົ້າໂຄງຮ່າງການຈັດຕັ້ງ, ເລືອກເອົາໂຄງຮ່າງການຈັດຕັ້ງ ແລ້ວມາເລືອກສະຖານທີ່ທີ່ເຮົາປ້ອນ. ຢ່າງ ຂໍເລືອກເປັນຂອງເມືອງນາຊາຍທອງ ປະມານນັ້ນ. ແລ້ວໃຫ້ມາເລືອກເອົາໂຮງໝໍຊຸມຊົນນາຊາຍທອງ ແລ້ວຄລິກອອກມານີ້. ຕໍ່ຈາກນັ້ນລະແມ່ນມາເລືອກຊຸດຂອງຂໍ້ມູນ ແມ່ນມາເລືອກຟອມສັກຢາກັນພະຍາດເດັກນ້ອຍ, ກັນພະຍາດເດັກນ້ອຍ ພະຍາດເດັກນ້ອຍ. ແບບຟອມສັກຢາກັນພະຍາດເດັກນ້ອຍ ແລ້ວກໍມາເລືອກຊ່ວງເວລາ ໃຫ້ມາເລືອກປີກ່ອນ 2021 ແລ້ວຂ້າພະເຈົ້າຈະຂໍມາປ້ອນຢູ່ໃນເດືອນ 4 ກ່ອນ. ພາຍຫຼັງເຫັນຂໍ້ມູນແບບນີ້ອອກມາ ໜ້າຕາຕົວນີ້ ຊຸດກ່ອນນີ້ໄດ້ອະທິບາຍແລ້ວ. ອັນນີ້ເປັນຂໍ້ມູນສັງລວມຈາກທີ່ວ່າເຮົາໄດ້ລົງທະບຽນ ເປັນຂໍ້ມູນຂອງເຮົາລົງທະບຽນແລ້ວ ມັນຈະສັງລວມເຂົ້າໃນນີ້. ແລ້ວນີ້ແມ່ນເປັນລາຍລິສທີ່ວ່າເຮົາໄດ້ລົງທະບຽນ ທີ່ມັນຟ້ອງຂຶ້ນມາ ທີ່ເຮົາໄດ້ເຮັດ ໄດ້ລົງທະບຽນໂດຍສຳເລັດ. ຕໍ່ໄປແມ່ນເຂົ້າລົງທະບຽນ. ຕົວນີ້ອອກກ່ອນ. ວັນທີສັກຢາແມ່ນວັນທີທີ່ເຮົາໄດ້ໄປລົງສັກຢາຢູ່ຄົງທີ່ ກໍຄືຢູ່ສະຖານີບໍລິການ ແລ້ວກໍໃສ່ເລືອກປີ 2021 ມາເລືອກເດືອນ 4. ຕົວຢ່າງຄືເດັກນ້ອຍມື້ວານນີ້ ແມ່ນເພິ່ນເກີດວັນທີ 2 ເນາະ. ທີ່ຈິງແລ້ວເກີດແລ້ວ ລະແມ່ນຈະໄດ້ສັກຢາເລີຍເນາະ ຄືຢາເຂັມສູນ ກໍຄືເຮົາເອົາວັນທີ 2 ຄືທີ່ເຮົາບອກກ່ອນນະ ວານນີ້ມາ ເລກລຳດັບເຂົ້າມາບໍລິການນີ້ ແມ່ນເລກລຳດັບຂອງປຶ້ມທີ່ວ່າເພິ່ນໄດ້ບັນທຶກລົງໃສ່ໃນປຶ້ມສັກຢາ. ໃສ່ສູນ ມີວັນເດືອນປີເກີດ ກໍຄືວັນເດືອນປີທີ່ເພິ່ນມາເກີດ ເພິ່ນທີ່ໄດ້ມາເກີດ ຄືມື້ວານນີ້ເກີດທີ 2 ເດືອນ 4 2022 ເປັນເພດ ເປັນເພດຍິງ ນີ້ເປັນຄົນຢູ່ນະຄອນຫຼວງ ຄົນຢູ່ນະຄອນບ້ານ ຕົວຢ່າງວ່າຢູ່ເມືອງ ເກີດຂອງເມືອງນາຊາຍທອງເອງເລີຍ ຢູ່ສີເກີດ. ອັນນີ້ກໍປ້ອນເຂົ້າໄປເນາະ ທີ່ວ່າຂໍ້ມູນຈາກມື້ວານນີ້ຕໍ່ກັນ. ບ່ອນໃຫ້ການບໍລິການແມ່ນຄົງທີ່ ຄືເຮົາບໍລິການຢູ່ໂຮງໝໍເມືອງ ກໍຄືແມ່ນເອີ້ນວ່າຄົງທີ່. ຄັນວ່າໄປໂຮງບານແມ່ນເອີ້ນວ່າເປັນເຄື່ອນທີ່ ແມ່ນໃຫ້ຄລິກເອົາເປັນເຄື່ອນທີ່ ທີ່ໄປກັບໂດຍເຄື່ອນທີ່ ແຮມຄືແມ່ນເຮົາໄປແລ້ວເຮົາໄປນອນ ຫຼືວ່າຄົນທີ່ມາໃຊ້ບໍລິການຈາກຕ່າງປະເທດມາ ແມ່ນເອົາມາປ້ອນເຂົ້າເລີຍເນາະ. ແລະຕໍ່ໄປແມ່ນທຳອິດ ແມ່ນທີ່ວ່າເກີດໃໝ່ ແລະເກີດແມ່ນຈະສັກຢູ່ຄືສອງເຂັມ ໜ້າທີ່ຕ້ອງແມ່ນເປັນເວດເຊເຢ ແລະ ເຂັມສູນ 24. ອັນນີ້ແມ່ນໃຫ້ລະວັງເນາະ ເພາະວ່າເກີດຢູ່ໂຮງໝໍ ຫຼື ສະຖານທີ່ບໍລິການຂອງຕົວເອງ ແມ່ນໃຫ້ເບິ່ງ ບາງເທື່ອເນາະ ຫຼົງອາດຈະມາໃສ່ເປັນ 7 ວັນ. ຄັນວ່າກໍລະນີ 7 ວັນ ໂຕນີ້ນີ້ແມ່ນກໍລະນີວ່າເພິ່ນສັກຢູ່ ເພິ່ນໄປເກີດຢູ່ໂຮງໝໍສູນກາງ ແລ້ວມາຂໍສັກນຳເຮົາ ເຮົາອາດຈະໃສ່ໂຕນີ້ແມ່ນຖືກ. ແລະ ແຕ່ວ່າຕົວຢ່າງກໍລະນີນີ້ແມ່ນເພິ່ນມາເກີດນຳເຮົາ ແມ່ນໃຫ້ມາໃສ່ຂອງໂຕນີ້. ແລ້ວຫຼັງຈາກນັ້ນ ໂຕນີ້ ກຸ່ມນີ້ເຮົາກໍໄດ້ອະທິບາຍໄປຊຸດກ່ອນແລ້ວເນາະ ແມ່ນໂຕນີ້ຄືບັນທຶກແລ້ວອອກ ໝາຍຄວາມວ່າເຮົາບໍ່ມີຄົນທີ່ເຮົາຈະປ້ອນ ແລ້ວເຮົາບັນທຶກແບບນີ້ ແລ້ວມັນຈະອອກເລີຍ ແລ້ວມັນຈະໄປລາຍງານຢູ່ລາຍລິສ. ແລ້ວບັນທຶກໂຕນີ້ແມ່ນບັນທຶກແລ້ວແມ່ນຈະສາມາດປ້ອນຜູ້ໃໝ່ໄດ້ຕື່ມ. ແຕ່ຂ້າພະເຈົ້າໂຕນີ້ແມ່ນເຮັດຍົກເປັນຕົວຢ່າງເນາະ.